ຍິນດີຕ້ອນຮັບບັນດາທ່ານເຂົ້າສູ່ກອງປະຊຸມຝຶກອົບຮົມກ່ຽວກັບການສ້າງມູນຄ່າຊັບສິນທາງປັນຍາ ໃຫ້ແກ່ກຸ່ມທຸລະກິດຂະໜາດນ້ອຍ ແລະ ກາງຢູ່ ສປປ ລາວ. ປັດຈຸບັນນີ້ເນາະ ທາງກະຊວງອຸດສາຫະກຳ ແລະ ການຄ້າເຮົາເນາະ ໄດ້ມີການສົ່ງເສີມ ໂດຍສະເພາະແມ່ນສິນຄ້າໂອດອບ ສິນຄ້າໂອດອບສຳລັບ SME ຂອງເຮົານັ້ນ. ນັ້ນແຫຼະ ທາງກົມສິນທາງປັນຍາຂອງເຮົາເອງເນາະ ກໍມີຂໍ້ລິເລີ່ມໃນການຕໍ່ຍອດເນາະ ຈາກໂອດອບມາເປັນໜຶ່ງຜະລິດຕະພັນ ໜຶ່ງຊັບສິນທາງປັນຍາ. ຈຸດທີ່ສຳຄັນແມ່ນຢາກໃຫ້ເຮັດຈັ່ງໃດເຮົາຊິໄປໂຟກັສໃສ່ຈຸດໂຕ winning zone ຫຼືວ່າຈຸດທີ່ວ່າເຮົາມີແລ້ວຄູ່ແຂ່ງບໍ່ມີ ຫຼືວ່າເຮົາເໜືອກວ່າຄູ່ແຂ່ງເນາະ.